ນີ້ເນາະ ທາງບ່າວບຸນກໍມີເງິນຢູ່ 10 ລ້ານເນາະ ມີຢູ່ 10 ລ້ານ ນີ້ ຊິຈະມາເປີດສົມທົບເນາະ ເພື່ອ ໂດຍ ຊິໄດ້ຊື້ດິນຊື້ດອນໃຫ້ທາງ ໂດຍ ຄອບຄົວເຈົ້າເນາະ ໂດຍ ແຕ່ວ່າມັນຍັງບໍ່ພໍເນາະ ໂດຍ ມີຢູ່ 10 ລ້ານກີບ ໂດຍ ຕອນນີ້ເນາະ ກໍຍັງບໍ່ພຽງພໍ ເພາະວ່າຖ້າຊື້ບ່ອນນີ້ກໍແມ່ນຂາດອີກປະມານ 7 ລ້ານພຸ້ນແຫຼະ ຖ້າວ່າລວມທັງຄ່າຈ່າຍຄ່າທຳນຽມນາຍບ້ານເພິ່ນເນາະ ໂດຍ ຊິປະມານນີ້ ຕາມບ່າວບຸນຄ່າວໆໄວ້ເນາະ ໂດຍ ມີຢູ່ 10 ລ້ານຕອນນີ້ ນີ້ແຫຼະ ຈັບເບິ່ງດູ ຈະມາຍ້ອນອັນດາລະ ເຄີຍໄດ້ຈັບເງິນຫຼາຍຊ່ຳນີ້ຢູ່ຈັກເທື່ອແລ້ວນີ້? ເທື່ອນີ້ແຫຼະ ເທື່ອນີ້ ເພາະວ່າໄດ້ຈັບຢູ່ ແຕ່ເປັນເງິນຫວຽດ ເພາະວ່ານັບໃຫ້ເພິ່ນ ບໍ່ເຄີຍນັບ ບໍ່ເຄີຍໄດ້ ກໍເປັນເງິນອັນວ່າໄວ້ນີ້ແຫຼະ ໄວ້ຮ່ວມສົມທົບຊື້ດິນເດີ ໂດຍ ເນາະ ແຕ່ວ່າເງິນສ່ວນນີ້ຄືບ່າວບຸນຊິປະໄວ້ນຳບ່າວບຸນຄືເກົ່າ ໂດຍ ເນາະ ຍິ້ມບໍ່ຮຸບເລີຍພີ່ນ້ອງເອີຍເນາະ ໂດຍ ມາແຈ້ງຂ່າວດີກັບນ້ອງປັອບເນາະ ເລື່ອງດິນເລື່ອງດອນເນາະ. ຝົນຕົກພີ່ນ້ອງເອີຍເນາະ ແດດແລ້ວບັດຝົນຕົກ ປາດຕິໂທ້ເນາະ ຖືວ່າແດດກ້າ ແລ້ວກະມີຝົນລົງມາພີ່ນ້ອງເອີຍເນາະ ຖືວ່າຝົນຕົກ ຢຸດໆ ຕົກໆ ພີ່ນ້ອງເອີຍເນາະ ມັນແດດເດ້ເນາະ. ເອົາ ມາມື້ນີ້ກະຖືວ່າເປັນມື້ທີ່ວ່າທາງນ້ອງປັອບ ຊິໄດ້ຮັບຂ່າວດີຈາກບ່າວບຸນເນາະ ເລື່ອງລາວກໍຄືກ່ຽວກັບດິນເນາະ ເພາະວ່າທາງເອື້ອຍເນາະ ເອື້ອຍຮັກບ່າວບຸນເນາະ ເອື້ອຍຄົນເກົ່າຄົນເດີມເນາະ ເອື້ອຍສິງ ປະຖຳມະວົງເນາະ ໄດ້ຝາກເງິນມາຈຳນວນໜຶ່ງເນາະ ເພື່ອເປີດສົມທົບເນາະ ເພາະວ່າເອື້ອຍລາວຝາກເງິນມາໃຫ້ເປີດສົມທົບເນາະ ເປັນຈຳນວນເງິນ 10 ລ້ານກີບເນາະ ໃຫ້ບ່າວບຸນມາແຈ້ງຍອດສົມທົບເນາະ ເລື່ອງດິນເລື່ອງດອນນ້ອງປັອບເນາະ ເພາະວ່າດິນໂຕນີ້ກະຕາມທີ່ວ່າ ມື້ວານນີ້ເຫັນເຈົ້າຂອງດິນວ່າຢາກຂາຍ 15 ລ້ານ ພີ່ນ້ອງເອີຍເນາະ. ໂອ້ ຖ້າ 15 ລ້ານກະຖືວ່າໂອເຄເລີຍເນາະ ເພາະວ່າມັນບໍ່ແພງປານໃດເນາະ 20 ຄູນ 20 ພີ່ນ້ອງເອີຍເນາະ ຖືວ່າພໍເອົາຢູ່ເນາະ ລາຄາຍ່ອມເຍົາ. ຖ້າເຮົາຊິໄປເອົາເກີນກຳລັງກໍຄືຮູ້ນະພີ່ນ້ອງເອີຍເນາະ ເງິນມັນບໍ່ມີຫຼາຍປານນັ້ນເນາະ ເອົາພໍໃຫ້ເພິ່ນໄດ້ຢູ່ໄດ້ເຊົາຫັ້ນນະພີ່ນ້ອງເອີຍເນາະ. ເອົາ ກ່ອນອື່ນສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເນາະ. ເອົາ ພໍ້ໆກັນມື້ນີ້ກະມາແຈ້ງຂ່າວດີກັບນ້ອງປັອບເນາະ ກັບບັນຍາກາດຝົນຕົກພີ່ນ້ອງເອີຍເນາະ ແດດອອກແລ້ວຝົນຕົກເນາະ. ຈັ່ງໃດກໍດຽວໄປແຈ້ງຍອດຮ່ວມສົມທົບຊື້ທີ່ດິນກ່ອນພີ່ນ້ອງເອີຍເນາະ ເພາະວ່າຕອນນີ້ທາງບ່າວບຸນມີແລ້ວ 10 ລ້ານເນາະ. ຖ້າວ່າໝ່ອງນີ້ໄດ້ໃນລາຄາ 15 ລ້ານເນາະ ກະຖ້າວ່າມີຄ່າທຳນຽມກະຊິປະມານ 16 17 ລ້ານແຫຼະເນາະພີ່ນ້ອງເນາະ. ກະຟັງເບິ່ງ ຕິດຕາມເບິ່ງພີ່ນ້ອງເນາະ. ເອົາ ກ່ອນອື່ນກະຕ້ອງຂອບບຸນຂອບຄຸນທາງເອື້ອຍສິງ ປະຖຳມະວົງເດີເນາະ. ຈັ່ງໃດກະຂໍໃຫ້ເອື້ອຍຢູ່ດີມີແຮງ ສຸກກາຍສະບາຍໃຈ ວ່າເອື້ອຍຊິເຮັດທຸລະກິດການງານໃດກະຂໍໃຫ້ລາບລື່ນ ຮຸ່ງເຮືອງ ຈະເລີນກ້າວໜ້າໃນໜ້າທີ່ການງານ. ສິ່ງສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ຢູ່ເຢັນເປັນສຸກ ພ້ອມດ້ວຍຄອບຄົວເດີເອື້ອຍເດີເນາະ ສາທຸເນາະ. ເອົາ ຈັ່ງໃດກະດຽວໄປເບິ່ງໄປຊົມນຳກັນເນາະ ດຽວໄປແຈ້ງຂ່າວດີກັບນ້ອງປັອບນຳກັນເນາະ. ຖ້າເປັນໄປໄດ້ກໍຢາກພໍ້ເຈົ້າຂອງດິນເຈົ້າຂອງທີ່ພຸ້ນແຫຼະພີ່ນ້ອງເອີຍເນາະ ແຕ່ວ່າຄືຊິບໍ່ພໍ້ດອກເນາະ ຝົນຕົກເນາະ. ມື້ນີ້ເປັນວັນທິດ ເພິ່ນຢຸດເນາະ ລວມໂຫວດມື້ນີ້. ໄປພີ່ນ້ອງ ໄປແຈ້ງຂ່າວດີກັບນ້ອງເພິ່ນ. ໂອ້ຍ ຝົນຕົກຊ້ຳເນາະພີ່ນ້ອງເນາະ ຝົນຕົກລິນປ່ອຍໆ ພີ່ນ້ອງເອີຍ ພໍດີເມືອກບຸລຸ້ນຢູ່ເນາະ. ເອົາ ໂອ້ ທາງບ່າວເພິ່ນເຄີຍລາຫາກະລົງມາ ດຽວຈັ່ງໃດກະມາອັນນີ້ນຳກັນເນາະ. ໄປເນາະ ເມືອແລ້ວບໍ່ບ່າວເພິ່ງ? ໂອເຄ ໂອເຄເນາະ ໄປ ໄປ. ໂອ້ ພີ່ນ້ອງເອີຍ ໃບມະຂາມອ່ອນ ຕົ້ມໄກ່ຕົ້ມຫຍັງແຊບເດ້ນີ້ເນາະ. ຝົນຕົກລິນພີ່ນ້ອງເອີຍເນາະ. ຈັ່ງໃດເດ້ທາງນ້ອງປັອບເຮົາບາດນີ້ ຢູ່ເທິງພຸ້ນຄືເກົ່າແຫຼະເນາະ. ຈັກຊິແມ່ນເຮັດກິນຫຍັງລາວກໍໄດ້ເນາະ ແຕ່ລະມື້ແຕ່ລະເວັນກໍເຮັດຢູ່ເຮັດກິນເນາະ. ນ້ອງປັອບເອີຍ ຢູ່ບໍ່? ກິນເຂົ້າບໍ່? ກິນເຂົ້າກ່ອນບໍ່? ໂອ້ ເອົາໃຫ້ເພິ່ນກິນເຂົ້າກ່ອນພີ່ນ້ອງເນາະ. ໄປເບິ່ງເພິ່ນກ່ອນ ເພິ່ນວ່າກິນເຂົ້າເພິ່ນວ່າ. ແກງໜໍ່ໄມ້ແຕ່ວານນີ້ບໍ່? ໂດຍ ໂອ້ ແຕ່ຫາກໍແກງມື້ເຊົ້ານີ້ຕອນທ່ຽງ. ແກງມື້ເຊົ້າຕອນທ່ຽງ. ໂດຍ ໂອ້ ໂດຍ ສະບາຍດີ ສະບາຍດີ. ອັນມັນຄືແຄບຄັກແທ້ອັນນີ້ນະ ຮະ ເນາະ. ຍ່າງເຂົ້າມາຈົນຊິບໍ່ລົ້ມແລ້ວ. ກິນ ກິນ ກິນເນາະ. ໂດຍ ເຂົ້າເຊົ້າບໍ່ນີ້? ເຂົ້າເຊົ້າຫຼືເຂົ້າທ່ຽງ? ເຂົ້າ ເຂົ້າເຊົ້າ. ໂອ້ ເຊົ້ານີ້ໄປລວມແຕ່ເຊົ້າບໍ່? ໂດຍ ໂອ້ ໂອ້ ຝົນຕົກພີ່ນ້ອງເອີຍ. ເອົາ ໃຫ້ນ້ອງເພິ່ນໜີບໄມກ່ອນ. ໂອ້ ເບິ່ງ ເບິ່ງ ປຶບ ໃຫ້ນ້ອງເພິ່ນກິນເຂົ້າກ່ອນເນາະ ພໍມີແຮງທ້ອງລາວກໍໄດ້. ໂດຍ ໂອ້ ແກງເຫັດກະດູກໝູ. ໂດຍ ໂຕ ກິນເຂົ້າ ຍັງຢູ່ ຍັງຫຼາຍ ຫາກະແກງ. ໃສ່ຜັກຄະບໍ່? ບໍ່. ຮະ? ບໍ່ໄດ້ໃສ່. ເພາະວ່າມັນເບິດແລ້ວ. ບໍ່ ຄັນໃສ່ຜັກຄະກິນນຳບໍ່ໄດ້ ນາງບໍ່ມັກ. ບໍ່ໄດ້ໃສ່. ຊິຊີມເບິ່ງຢູ່ຈັກຕອນຈັກໃດພີ່ນ້ອງເອີຍ. ຊີມເບິ່ງສີມືລາວກ່ອນ. ແຕ່ວ່າບໍ່ມີປາແດກ ມັນກໍເລີຍບໍ່ຄ່ອຍແຊບຫຼາຍປານໃດ. ໂອ້ຍ ໂຕນີ້ແຫຼະ ໂຕຊິບໍ່ຊີມນຳບາດນີ້. ອີ່ຫຼີເດ້. ແຕ່ບໍ່ມີປາແດກນີ້ແລ້ວເນາະ. ມັນກໍແຊບນຳປາແດກຫັ້ນແຫຼະພີ່ນ້ອງເອີຍ. ມີປາແດກມັນຊິນົວ. ມັນຊິນົວເນາະ. ໃຊ່ ຊັ້ນແມ່ໄປໃສເບິດ ຈັ່ງຄືບໍ່ມາກິນນຳກັນ? ກິນແລ້ວ. ແມ່ເຄີຍກິນກ່ອນແລ້ວ. ກິນກ່ອນລະ. ໂດຍ ກິນເຂົ້າ. ເອົາ ເອົາເນາະ ກິນ ກິນເນາະ. ຮ້ອນໆ ບັດອັນວ່າ ກິນແກງໜໍ່ໄມ້ຮ້ອນໆ ບາດນີ້. ໂດຍ ໂອ້ຍເນາະ. ໂດຍ ອ້າຍບໍ່ກິນຜັກຄະບໍ່? ບໍ່ ເໝັນ ມັນເໝັນນະ. ກິ່ນມັນແຮງ. ມັນໄດ້ກິ່ນມັນກໍປວດຫົວນະ ເພາະວ່າ ໂດຍ ເຮົາບໍ່ໄດ້ກິນແຕ່ໃດມາ. ໂດຍ ເພາະວ່າເໝັນກິ່ນມັນ. ແຕ່ນີ້ບໍ່ໄດ້ໃສ່. ບໍ່ໄດ້ໃສ່ເນາະ. ພໍດີ ພໍກິນໄດ້ຢູ່. ໃສ່ ໃສ່ ກິນເບິ່ງ ຊີມລາວກ່ອນພີ່ນ້ອງເອີຍ. ໂດຍ ກິນເຂົ້າເດີພີ່ນ້ອງເອີຍ. ໂດຍ ກິນເຂົ້າຄັ້ງແລກເດ້ນີ້. ມາກິນເຂົ້ານຳກັນເດີ. ເບິ່ງ ເບິ່ງ ໂອ້ ແຊບຢູ່ເດ້ເນາະ. ມາ ຍັງບໍ່ໄດ້ກິນເຂົ້ານຳລາວຈັກເທື່ອເດ້ນີ້. ມາຍາມໃດລາວກໍກິນເຂົ້າ ຍັງບໍ່ກິນ. ຈາງປາແດກ. ແມ່ນ. ມັນມີປາແດກມັນຊິນົວ. ປາແດກບໍ່ມີ. ໂດຍ ເນາະ ມັນເລີຍຈືດ. ໂດຍ ຈືດ ມັນໄດ້ກິ່ນຢານາງກັບອັນນີ້ເຫັດນີ້. ມັນແບບ ມັນຊິຫວານແດ່ໜ້ອຍໜຶ່ງ. ໂດຍ ຖືວ່າຕ້ອງຫາປາແດກໃສ່ອີກເນາະ. ໂດຍ ປາແດກບໍ່ພໍ. ຮ້ອນອົບອ້າວແທ້ເນາະ ຝົນຕົກ. ໂດຍ ພີ່ນ້ອງ ຕົກແລ້ວແດດ ແດດແລ້ວຕົກເນາະ. ໂດຍ ຕົກໆ ຢຸດໆ ຢູ່ເນາະ. ຮ້ອນຊ້ຳບາດນີ້. ອ້າຍມາຜູ້ດຽວບໍ່? ໂດຍ ເດ້ ໃຜຈະຈອດຢູ່ຫັ້ນ? ບ່າວນັ້ນບໍ່? ບ່າວບຸນສາລະວັນບໍ່? ແມ່ນ. ຫາກໍມາເນາະ ຫາກໍມາຮອດແລ້ວ. ໂດຍ ມາຈັກຄົນແລ້ວຈ້ະມື້ນີ້? ສອງຄົນ ພໍດີສາມຄົນກັບອ້າຍ. ມີບ່າວຊຽງ. ໂດຍ ບ່າວຊຽງ ແລ້ວກໍບ່າວແຈນເຄີຍຫຼ້າ. ບ່າວເພິ່ງ ກີ້ນີ້ນະ. ບ່າວເພິ່ງບໍ່? ເພິ່ງ ບ່າວເພິ່ງເຄີຍຫຼ້າແມ່ນບໍ່? ແມ່ນເນາະ ເປັນບ່າວເພິ່ງເຄີຍຫຼ້າ ນີ້ນະ. ນ້ຳນີ້ບໍ່? ນ້ຳບາດານນີ້ບໍ່? ໂດຍ ກິນນ້ຳບາດານເນາະ ຄືໄປເປີດຈາກມາແລ້ວກໍກິນເລີຍພີ່ນ້ອງເອີຍເນາະ. ໂດຍ ສ່ວນຫຼາຍນ້ຳຫຍັງກໍກິນນະ ຢູ່ທາງນີ້ນະເນາະ. ໂດຍ ນ້ຳບາດານ ນ້ຳອັນວ່າໄຫຼມາຈາກພູເຂົາ ຄືອັນຢູ່ບ້ານກະດັບ. ໂດຍ ກໍໄດ້ ທີ່ນີ້ກິນນ້ຳບາດານເນາະ. ໂດຍ ຫຼາຍຄົນຢູ່ບໍ່ກິນນ້ຳບາດານ? ຫຼາຍ ຫຼາຍເນາະ. ໂດຍ ກິນແຫຼະ ກິນ ກິນ ໂດຍ ເນາະ. ມັນຈືດ ບໍ່ມັກປານໃດ ມັນຈືດ. ເຜັດກໍບໍ່ຄ່ອຍຫຼາຍ ເພາະວ່າເຮົາເຈັບຄໍ. ແບບ ຈັກເປັນໃດ ແບບມັນເຈັບ. ໂດຍ ໂດຍ. ຮ້ອນແທ້ນີ້ເນາະ ເຫື່ອໄຫຼຂະຍ້ອຍພີ່ນ້ອງມື້ນີ້ ມາພໍ້ລາວກິນເຂົ້າແກງໜໍ່ໄມ້ ມື້ຄືນນີ້ຕົ້ມເນາະ ມື້ນີ້ແກງເນາະ ຫາກະລວມແລ້ວບໍ່? ແລ້ວດົນແລ້ວກະເຮົາເຮັດກິນ ແລ້ວບັດນີ້ເຮົາເຮັດກິນເມື່ອຍ ແລ້ວແບບເຮົາກໍເລີຍເຂົ້າໄປຢູ່ໃນເຮືອນກ່ອນລະ ພໍດີເຄີຍ ຈັນເຄີຍຫຼ້າອີ ບ່າວເພິ່ງ ບ່າວເພິ່ງເຄີຍຫຼ້າມາລະ ພໍດີແມ່ເຮົາກິນເຂົ້າຢູ່ ເຮົາກໍເລີຍຖ່າຍຄລິບຢູ່ຂ້າງນອກກ່ອນ ລະແບບ ລະແມ່ເຮົາກິນເຂົ້າແລ້ວ ລະເຮົາກໍຂຶ້ນມາໃນເຮືອນ. ໂດຍ ກິນແລ້ວລາວກໍໄປຫຼິ້ນໄປຫົວແລ້ວມື້ນີ້ເນາະ. ໂດຍ. ເປັນມື້ກິນແລະນອນນະພີ່ນ້ອງມື້ນີ້. ໂດຍ. ເນາະ. ໂດຍ. ເປັນມື້ກິນແລະນອນ ມີຫຍັງກໍກິນຢ່າງດຽວມື້ນີ້ ແລ້ວກໍນອນເນາະ. ໂດຍ ເພາະວ່າເຮັດຫຍັງບໍ່ໄດ້. ເຮັດຫຍັງບໍ່ໄດ້. ມີແຕ່ມື້ນີ້ມີມື້ໄປຫຼິ້ນ. ເປັນມື້ຫຼິ້ນເນາະ. ໂດຍ ມື້ພັກຜ່ອນ. ຊິໄປເສຍຫຍ້າເສຍຕອງກໍບໍ່ໄດ້. ບໍ່ໄດ້. ຊິໄປຫາອີ່ຫຍັງມາເຮັດຢູ່ເຮັດກິນກໍບໍ່ໄດ້ເນາະ. ກໍບໍ່ໄດ້ ໂດຍ. ມີແຕ່ອີ່ຫຍັງເຮົາຫາມາແລ້ວເຮັດຢູ່ເຮັດກິນຢູ່ໄດ້ເນາະ. ໂດຍ. ຄຳໃຫ້ໄປຫານີ້ບໍ່ໄດ້. ໂດຍ. ໄປຫາໜໍ່ໄມ້ໜໍ່ມັນນີ້ຕ້ອງໄປຫາແຕ່ມື້ວານນີ້. ໂດຍ. ຖ້າໄປຫາມື້ນີ້ມາແກງກໍບໍ່ໄດ້ເນາະ. ໂດຍ. ເພິ່ນບໍ່ໃຫ້ໄປຫາເດ້. ໂດຍ. ເນາະ ມີແຕ່ເວົ້າງ່າຍເບິດມື້ນະມື້ນີ້ນະ. ໂດຍ. ມີຫຍັງກໍກິນພີ່ນ້ອງເນາະ. ໂດຍ. ອີ່ມແລ້ວບໍ່? ອີ່ມແລ້ວ ກິນດົນແລ້ວ. ກິນເຂົ້າພີ່ນ້ອງເອີຍເນາະ. ໂດຍ. ເຂົ້າໜຶ້ງຕິບດຽວນີ້ບໍ່ນີ້? ຫຶ? ໜຶ້ງຕິບດຽວນີ້ບໍ່? ໂດຍ. ອໍ ເບິດຢູ່ບໍ່ແຕ່ລະມື້ນີ້? ຄືຊິບໍ່ເບິດດອກ ພໍໄດ້ກິນຕອນແລງນຳ. ອັນນີ້ເຂົ້າອັນເຈົ້າຊື້ເປັນເປົາຫັ້ນບໍ່ນີ້ນະ? ໂດຍ. ຄ້າຍໆເຂົ້າເກົ່າເນາະ. ໂດຍ. ມັນເປັນແດງໆ ຄືມີມົດນຳ. ມົດແດງນ້ອຍນີ້. ໂດຍ ມົດອັນນີ້ມັກຢູ່ໃນເຂົ້າ. ໂດຍ ເຮັດ ອັນເຈົ້າຂອງດິນເພິ່ນຢູ່ຢູ່ບໍ່ມື້ນີ້? ຢູ່. ຢູ່ບໍ່? ໂດຍ ຢູ່ເບິດ. ແມ່ຕູ້ແມ່ນບໍ່? ໂດຍ. ຄຳວ່າອີ່ມແລ້ວກໍຢາກອັນນ່າ ນີ້ນາ ເອີ້ນລາວມາຖາມນີ້ ບ່ອນໃດບ່ອນໃດຫັ້ນນະ. ໂດຍ. ໄດ້ບໍ່? ໄດ້. ໂອເຄເນາະ ເກັບເລີຍພາເຂົ້າເນາະ. ໂດຍ. ດຽວຖາມເລື່ອງລາວກັບເຈົ້າຂອງດິນກ່ອນພີ່ນ້ອງເນາະ. ຍ່າງເລາະເບິ່ງກ່ອນ. ເອົາ ດຽວໃຫ້ທາງນ້ອງປັອບໄປຕາມກ່ອນພີ່ນ້ອງເອີຍ. ໂອ້ໂຫ ເຕະກະປາກແຕກຈາກເລີຍ. ໂດຍ ສະບາຍດີຕູ້. ໂດຍ ໂດຍ. ສະບາຍດີ. ນີ້ເນາະ ເຈົ້າຂອງດິນເນາະ. ໂດຍ. ໂອ້ ບໍ່ໄດ້ເຄີຍຖາມລາວຈັກເທື່ອພີ່ນ້ອງເອີຍ. ມື້ນີ້ກະວ່າຊິໃຫ້ລາວຊີ້ວ່າບ່ອນໃດບ່ອນໃດຫັ້ນນະພີ່ນ້ອງເນາະ ແທກຈາກໃສ ຖ້າວ່າເຮົາຊື້ນີ້ນະ. ເນາະ 20 ຄູນ 20 ບໍ່? 20 ຄູນ 20. 20 ຄູນ 20 ນີ້ຈາກໃສຕູ້? ບໍ່ ເຮົາແທກຈາກທາງໃດໄປ? ແທກໝົດແລ້ວ. ຫື? 20 ຄູນ 20. ບໍ່ ມັນຊິຕັດໄປແນວໃດນີ້ນະ? ຫື? ຄາແຫຼະ ອາກີແບບໂນເອັດ ແບບຄາໃດຄາໃດຫັ້ນນະ. ຫຼັກນັ້ນບໍ່? ຮະ? ອໍ ຢູ່ນີ້ບໍ່? ກັບທາງນັ້ນ. ໂອ້ ຂຶ້ນທາງເທິງພີ້ບໍ່? ໃຫ້ທາງຍ່າງມາທາງເທິງດູ. ຂຶ້ນທາງເທິງ. ທາງເທິງເນາະ. ໄປ ມາທາງນີ້ເນາະ. ໂອ້ ສະແດງວ່າອັນແຖວໂພນຂີ້ກະໂຕດນີ້ນະແມ່ນເບິດເລີຍບໍ່? ຕົວໃດອະ? ຕົວໃດ? ຕົວໃດ? ຮອດໃສ ຮອດໃສ. ຢາກໜີບ. ຊື້ໄປພຸ້ນ. ອໍ ໄປ ຍ່າງໄປພຸ້ນເລີຍ. ຍ່າງໄປພຸ້ນເລີຍ. ໄປຍ່າງຕັດປີກໄວ້ກໍໄດ້. ອໍ ຕັດມານີ້ເນາະ. ອໍ ນີ້ຄືແທກນະບໍ່? ແທກແລ້ວ. ໂອ້ ຄືກວມມັນແຖວເທິງພີ້ເລີຍເນາະ. ໂດຍ. ແມ່ນບໍ່ເລີຍນີ້ໂພນເນາະ. ໂດຍ. ອໍ ນີ້ກໍເຮັດເຮືອນ ເປັນຫ້ອງນ້ຳນີ້ເນາະ. ຫ້ອງນ້ຳ. ກໍລະບ່າວຈະຂຸດແລ້ວ. ໂດຍ. ຄຸງແຈຮົ້ວເລີຍບໍ່? ຂ້າງໃນຫັ້ນຢາ ຈິວສະດອຍຫັ້ນຈຸ ຮອດພຸ້ນ. ຮະ? ຮອດໃສ? ຮອດຮົ້ວເລີຍເນາະ. ໂດຍ. ຈຸເລີຍເນາະ. ໂດຍ. ໜໍ່ໄມ້ອອກແລ້ວ. ໂດຍ. ເນາະ. ສຳບາຍ ມີໜໍ່ໄມ້ແຖວເຮືອນນີ້. ເນາະ ອໍ ຄືພານີ້ໄປນີ້ເນາະ. ໂດຍ. ຈາກນີ້ໄປມານີ້. ໂດຍ. ທາງນັ້ນກໍໄປຄຸງຫັ້ນເນາະ. ໂດຍ. ໂອ້ ກໍກວ້າງເດ້ເນາະ. ໂດຍ. ກວ້າງ 20 ຄູນ 20 ເນາະ. ໂດຍ. ກໍຮັກແພງຄືກັນ. ໂດຍ. ຄືລັກ ຍັງແຕ່ນ້ອຍຢູ່ກັບແມ່ຕູ້. ໂດຍ. 20 ຄູນ 20 ເທົ່າໃດລາຄາ? ກໍລາຄາເທົ່ານັ້ນແຫຼະ ເປົ່າລົດ. 15 ບໍ່ ເຈົ້າວ່າ ຫຼືວ່າ 10? 15. 15 ເນາະ 10 ບໍ່ໄດ້ບໍ່? 10 ກໍນັ່ງປັນກັນກັບລູກ ລູກໄກ່ທາງ. ລູກທາງອັນນີ້ບໍ່? ລູກທາງ. ແຕ່ດິນແມ່ຕູ້ມາລູກໄກ່ທາງ ກັບລູກກໍຢາກໄດ້. ບໍ່ໄດ້ເນາະ 10 ລ້ານເນາະ. ບໍ່ໄດ້ 10 ລ້ານ ແຕ່ຄືນາງນ້ອຍກໍ 15. 15 ບໍ່ ນັ້ນກະ ເອົາ ນັ້ນກະເຈົ້າບໍ່ຂາຍນະ? ເອີ ເຂົາເຈົ້ານະ. ອັນຕອນບ່າວບຸນສາລະວັນຊື້ນັ້ນກະ ອັນວ່າຊື້ນຳເຈົ້ານີ້. ໂດຍ. ອັນທີ່ເຮືອນເພິ່ນເນາະ. ເວົ້າງ່າຍທີ່ແຖວນີ້ແມ່ນຂອງເຈົ້າເບິດເລີຍບໍ່? ແມ່ນມາ ເຮືອນນະກະ ແມ່ນເບິດ. ແມ່ນ ແມ່ນໝົດ. ແມ່ຕູ້ຢູ່ກ່ອນ. ໝູ່ກໍຢູ່ນຳຫຼັງ. ເຈົ້າມາຢູ່ແຖວນີ້ນະ ທຳອິດໄດ້ບໍ່? ຢູ່ກ່ອນໝູ່. ເອີ ຢູ່ກ່ອນໝູ່ ກໍເລີຍໝາຍດິນໄດ້ຫຼາຍ. ດິນນີ້ກໍແມ່ຕູ້ເຮັດສວນແຕ່ກີ້. ເນາະ ແຕ່ກ່ອນເຮັດສວນ ເປັນສວນເບິດເລີຍ. ເອີ ປູກ. ບັດນີ້ນີ້ພໍລູກຫຼານມາຢູ່ແລ້ວກໍແບ່ງໆຂໍກັນຢູ່. ໂດຍ ແຕ່ວ່າຢູ່ອັນນີ້ກໍຄືເວົ້ານະ ຢູ່ໄດ້ຢູ່ ຢູ່ແບບຕະຫຼອດ ກໍແຕ່ວ່າຖ້າເຮົາຊິປຸກເຮືອນໃຫຍ່ເຮືອນໂຕມັນກໍບໍ່ໄດ້ເນາະ ຢ້ານວ່າອະນາຄົດພາຍພາກໜ້າມັນຫຍຸ້ງຍາກ. ມື້ນີ້ກໍແມ່ຫຼານເພິ່ນນີ້ກັບເຮົາກໍສະບາຍສະດວກແລ້ວ ມາຫຼານເທື່ອໜ້າ ຢ້ານຫັ້ນອຸກເອົາ. ໂດຍ ໂດຍ. ກັບເຮືອນນັ້ນລະເຮືອນແມ່ຕູ້. ອັນນີ້ບໍ່? ໂດຍ. ອໍ ຖາມ ອັນນີ້ບໍ່? ເອີ ຕົວນີ້ບໍ່? ໂດຍ ເອີ ເຮືອນແມ່ຕູ້ ແຕ່ບໍ່ມີ. ໂດຍ. ມີໃຫ້. ເນາະ ກໍຖືວ່າໂອເຄຢູ່ໄດ໋ພີ່ນ້ອງເນາະ 20 ຄູນ 20 ໄດ້. ໂດຍ. ກວມໃຫຍ່ໄປເລີຍເນາະ. ໂດຍ ແມ່ນໄປເລີຍ. ໄດ້ໝາກມີດນະ ກັບແມ່ຕູ້. ໂດຍ. ມີໝາກຫັ້ນກະກິນນຳກັນກັບ ກິນນຳກັນໄດ້ເນາະ. ເອີ ໂດຍ ກິນນຳກັນ. ອັນນີ້ກໍກິນນຳກັນ ໜໍ່ໄມ້ໜໍ່ມັນນີ້ເນາະ. ເອີ ໂດຍ. ກະເຄື່ອງແມ່ຕູ້ ກ້ວຍກໍແມ່ຕູ້ໝົດ. ບັກຂາມກິນລະແມ່ຕູ້ ນີ້ລະແມ່ຕູ້ໝົດ. ໂດຍ. ກ້ວຍ ມາຊິຊ່ອຍຫຼານ. ໂດຍ. ເອົາເນາະ ຖືວ່າຄັກຢູ່ໄດ໋ພີ່ນ້ອງ ຢູ່ບ່ອນນີ້ກໍໄດ້ເນາະ. ອັນນັ້ນ ແຕ່ວ່າຜູ້ຢູ່ນີ້ກໍມັກຢູ່ເນາະ. ເພາະລາຄາມັນກໍຍ່ອມເຍົາພີ່ນ້ອງເນາະ ເໝາະສົມຢູ່. ບ່ອນຢູ່ບ່ອນເຊົາ ເໝາະສົມ. ໂດຍ. ກໍຖືວ່າບໍ່ແພງເນາະ. ບໍ່ແພງ. ໂດຍ. ແລະດິນນີ້ກໍດິນແມ່ຕູ້. ອັນເຮົາຊື້ນີ້ກໍມີໃບຊື້ຂາຍຂ້າງໃນເນາະ. ມີ. ເຊັນໃນບົງໃນບ້ານຂ້າງໃນເນາະ. ໂດຍ. ຂາຍແຕ່ເກົ່ານີ້ ອັນຄ່າເຊັນໃນບ້ານນີ້ ທາງໃດເສຍ? ທາງແມ່ຕູ້ບໍ່ເສຍ? ບໍ່ ທາງ ກໍຜູ້ຊື້ ທາງເຮົາບໍ່? ເທົ່າໃດ? ໄດ້ຈັກເດີ ວ່າຖາມ ຕອນເຈົ້າຂາຍຕອນນັ້ນເທົ່າໃດຈ້ະ? ຕອນເຈົ້າຂາຍ ກໍບໍ່ຮູ້ຈ້ະ. ມັນດົນແລ້ວເນາະ. ເອີ ດົນແລ້ວ ເອີ ມັນດົນແລ້ວ ລືມແລ້ວເນາະ. ເອີ ເນາະ ເອົາ ແມ່ຕູ້ລາວກະລົດລະໃຫ້ເນາະ ຕະກີ້ວ່າ 20 ລ້ານບໍ່? ໂດຍ. ຕະກີ້ວ່າ 20 ບັດນີ້ລະລົດມາເຫຼືອ 15 ເນາະ. ໂດຍ. ໂດຍ. ຖືວ່າໃຫ້ລູກໃຫ້ຫຼານຢູ່ເນາະຕູ້ເນາະ. ໂດຍ. ໂດຍ. ຮັກແພງກັນ ຮັກແພງກັນເນາະ. ແຕ່ວ່າຕ້ອງປັບຢູ່ແລ້ວ ຖ້າວ່າເຮົາປຸກນີ້ກໍໄດ້ ຕ້ອງໄຖອອກຢູ່ແລ້ວແຕ່ເນາະ. ຍັງຢູ່ນີ້ກໍອາໄສນຳກັນນີ້ແຫຼະ. ຢາກໄດ້ຫ້ອງນ້ຳ ຢາກໄດ້ຫຍັງກໍອາໄສນຳກັນ ຍັງດິນ. ໂດຍ. ແມ່ຕູ້ກໍຍັງຮັກແພງຫຼານ. ໂດຍ. ແຕ່ຄືຈະເວົ້ານະ ຖ້າວ່າຂາຍນີ້ຂາຍຄືນໃຫ້ແມ່ຕູ້ເນາະ ຖ້າບໍ່ໃຫ້ຂາຍໃຫ້ຄົນອື່ນເນາະ. ເອີ ຂາຍແມ່ຕູ້. ສົມມຸດ ອັນນີ້ແຄ່ສົມມຸດເນາະ. ແມ່ນ. ບໍ່ໄດ້ວ່າ ທາງນີ້ກໍບໍ່ໄດ້ວ່າຊິຂາຍຊິຫຍັງດອກເນາະ. ຄັນຂາຍຄົນອື່ນ ຂ້ອຍຢ້ານຄົນຂີ້ດື້ ຂ້ອຍຮັບບໍ່ໄດ້ ຄົນຂີ້ດື້ ຄົນຂີ້ລັກ ຂ້ອຍບໍ່ຍອມເລີຍ. ຄົນດື້ແບບ ແທ້ແມ່ຕູ້ເຂົາກໍບໍ່ຮູ້ເນາະ ແບບທາງແມ່ຕູ້ເພິ່ນຢ້ານວ່າ ມີຄົນແບບທີ່ບໍ່ໄດ້ຖືຄຣິສນານຳກັນ ຄືກັບນ້ອງເວົ້າຫັ້ນແຫຼະ ແລ້ວແບບເຂົາມາຢູ່ນີ້ ແລ້ວແບບເປັນເຮືອນເຂົາເຈົ້າ ເປັນດິນເຂົາເຈົ້າ ເຂົາຊິເຮັດຫຍັງກໍໄດ້ ແມ່ນ ເຂົາຊິເປີດຕູ້ສຽງດັງ ເປັນແບບປາຕີ້ ກິນເຫຼົ້າກິນເບຍຈັ່ງຊີ້ ກໍແບບວ່າມັນບໍ່ໄດ້ ເພາະວ່າຢູ່ເບື້ອງນີ້ມັນມີໂບດ. ໂດຍ. ມັນບໍ່ຢາກແບບເປັນສຽງດັງຈັ່ງຊີ້ລົບກວນ. ໂດຍ ໂດຍ ເອົາ ກໍຊິປະມານນີ້ເນາະ. ໂດຍ. ອັນນີ້ລາວແຄ່ສົມມຸດໄວ້ຊື່ໆ ໂດຍ ເນາະ ຖ້າວ່າຍ້າຍ ມັນຫາກ ໂອ້ຍ ໄດ້ປຸກເຮືອນງາມປານນີ້ ໃຜຊິຍ້າຍເນາະ. ຖ້າວ່າໄດ້ດິນໄດ້ດອນນະ ປຸກເຮືອນງາມຫັ້ນນະ. ໂດຍ ເນາະ ອະນາຄົດພາຍພາກໜ້າເຮົາກໍຕ້ອງຫາເງິນຫາຄຳໄດ້ ປຸກເຮືອນຫຼັງໃໝ່ງາມໆ ແລ້ວມັນບໍ່ມີໃຜຢາກຍ້າຍດອກເນາະ. ໂດຍ. ເນາະ ເອົາຊະເນາະ ບ່າວບຸນກະມາມື້ນີ້ກະຖືວ່າມີເລື່ອງລາວດີໆເນາະ ມື້ນີ້. ໂດຍ. ຊິມາແຈ້ງໃຫ້ທາງນ້ອງປັອບຮັບຮູ້. ໂດຍ. ເນາະ. ແມ່ນບໍ່? ຮະ? ມີຄົນມາບອກຫຼາຍດີເດ້ ວ່າຊິມີຂ່າວດີເດີ ໃກ້ຊິມາຮອດ ຍິ້ມນຳແດ່ ທາງເບົາສຽງບອກອະ. ວ່າ? ໂດຍ ຢ່າເຮັດໜ້າບູດຫຼາຍ. ຂ່າວດີຫຍັງບັດນີ້? ກະອ້າຍກຳລັງຊິບອກ. ເນາະ. ໂດຍ. ແລ້ວນີ້ຂໍຊື້ນຳລາວໄດ້ບໍ່ 10 ລ້ານ? ກະອ້າຍເວົ້າເບິ່ງ. ໄດ້ບໍ່ຕູ້? ຕອນນັ້ນແຫຼະລາຄາ ໃຫ້ຫຼຸດແລ້ວ. ຫຼຸດແລ້ວເນາະ. ຫຼຸດແລ້ວ 5 ລ້ານ ໃຫ້ຫຼຸດແລ້ວ. ໂດຍ ໂດຍ. ເວົ້າເຊົ້າມັນຫຼຸດ. ໂອເຄເນາະ 15 ລ້ານ. ອັນເຕະບັນໄນໄນນີ້ ເຕະບັນປຽດ ເຕະບັນໄນ ເຕະບັນປຽດ. ຮະ? ຮ້ອນ ເຕະບັນປຽດກີ້. ລາຄານັ້ນເນາະ. ໂດຍ ລາຄານັ້ນ. ພຸ້ນແຫຼະເຖົ້າ ໃນລະດິນແມ່ຕູ້ ມື້ຊື້ດີລະເຮົາຈັ່ງແທກຄັກແນ່ເນາະ. ໂດຍ. ຖ້າວ່າມື້ຊື້ດີເຮົາຈັ່ງ ແທກ ແຕ່ກ່ອນກະຍົກເລີກແລ້ວ. ຖ້າເຮົາຊື້ດີລະເຮົາຈັ່ງແທກ ພີ່ນ້ອງເອີຍເນາະ ເຮົາຕ້ອງແທກອັນວ່າ ໄປບໍ່ງ່າຍ ລາຍລະອຽດດີໆເນາະ. ຈາກນັ້ນໄປລະຕະໄມ. ໄປລະຕະໄມ ເວົ້າລະໄມ. ໂດຍ ກະມື້ນີ້ເນາະ ທາງບ່າວບຸນກະມີເງິນຢູ່ 10 ລ້ານເນາະ. ໂດຍ ມີຢູ່ 10 ລ້ານນີ້ ຊິມາເປີດສົມທົບເນາະ ເພື່ອ ໂດຍ ຊິໄດ້ຊື້ດິນຊື້ດອນໃຫ້ທາງ ໂດຍ ຄອບຄົວເຈົ້າເນາະ. ໂດຍ. ແຕ່ວ່າມັນຍັງບໍ່ພໍເນາະ. ໂດຍ. ມີຢູ່ 10 ລ້ານກີບ. ໂດຍ. ຕອນນີ້ເນາະ ກໍຍັງບໍ່ພຽງພໍ ເພາະວ່າຖ້າຊື້ບ່ອນນີ້ກໍແມ່ນຂາດອີກປະມານ 7 ລ້ານພຸ້ນແຫຼະ ຖ້າວ່າລວມທັງຄ່າຈ່າຍຄ່າທຳນຽມນາຍບ້ານເພິ່ນເນາະ. ໂດຍ. ກໍຊິປະມານນີ້ ຕາມບ່າວບຸນຄ່າວໆໄວ້ເນາະ. ໂດຍ. ມີຢູ່ 10 ລ້ານຕອນນີ້ ນີ້ ຈັບເບິ່ງດູ. ຈະມາຍ້ອນອັນດາລະ ຍົກ. ເຄີຍໄດ້ຈັບເງິນຫຼາຍຊ່ຳນີ້ຢູ່ຈັກເທື່ອແລ້ວນີ້? ເທື່ອນີ້ແຫຼະ. ເທື່ອນີ້ເລີຍ ເພາະວ່າ ໄດ້ຈັບຢູ່ ແຕ່ເປັນເງິນຫວຽດ ເພາະວ່ານັບໃຫ້ເພິ່ນ. ບໍ່ເຄີຍນັບ ບໍ່ເຄີຍໄດ້. ກໍເປັນເງິນອັນວ່າໄວ້ນີ້ແຫຼະ ໄວ້ຮ່ວມສົມທົບຊື້ດິນເດີ. ໂດຍ. ເນາະ ແຕ່ວ່າເງິນສ່ວນນີ້ຄືບ່າວບຸນຊິປະໄວ້ນຳບ່າວບຸນຄືເກົ່າ. ໂດຍ. ເນາະ ຍິ້ມບໍ່ຮຸບເລີຍພີ່ນ້ອງກັນເນາະ. ໂດຍ. ມາແຈ້ງຂ່າວດີກັບນ້ອງປັອບເນາະ ເລື່ອງດິນເລື່ອງດອນເນາະ. ໂດຍ. ສ່ວນຊິຊື້ຢູ່ໃສນີ້ກໍຍັງທັນໄດ້ຮູ້ເນາະ ແຕ່ວ່າ ໂດຍ ເງິນສ່ວນນີ້ກໍຄືທາງເອື້ອຍລາວຝາກມາໃຫ້ຮ່ວມສົມທົບເນາະ. ໂດຍ. ເປັນຈຳນວນເງິນ 10 ລ້ານ. ໂດຍ. ເນາະ ແຕ່ວ່າຕາມບ່າວບຸນຄິດກັບໝ່ອງນີ້ກໍຖືວ່າໂອເຄແລ້ວພີ່ນ້ອງເນາະ. ໂດຍ. ລາຄາຍ່ອມເຍົາເນາະ ເຮົາກໍ ໂດຍ ບໍ່ຕ້ອງໄປຫາໃສອີກ. ໂດຍ. ອີກຢ່າງມັນຟືນໄຟຫຍັງກໍ ກໍຕິດນຳແດ່ ໃກ້ເນາະ. ໂດຍ. ແລ້ວກໍຢູ່ໃກ້ໝູ່ໃກ້ພວກເນາະ ຢູ່ ໂດຍ ພໍດີງາມ. ແຕ່ມັນບໍ່ໄດ້ວຸ່ນວາຍຄືຢູ່ແບບອັນນັ້ນ ບໍ່ໄດ້ຄ່ອຍແບບເປີດເພງສຽງດັງຢູ່ນີ້ເນາະ. ໂດຍ. ຄຳວ່າຢູ່ແບບບໍ່ແມ່ນສາສະໜານີ້ຊິສຽງດັງບໍ່? ໂດຍ. ເພາະວ່າອັນນີ້ເພິ່ນຊິເຄັ່ງຄັດເລື່ອງສາສະໜາເນາະ. ໂດຍ. ໂດຍເນາະ ເປັນໃດຄວາມຮູ້ສຶກຕອນນີ້? ດີໃຈແລ້ວກໍຕື່ນເຕັ້ນ ເພາະວ່າໄດ້ຈັບເງິນແບບຄັ້ງແລກຫຼາຍຈັ່ງຊີ້ ເຖິງວ່າຊິບໍ່ໄດ້ແບບອັນນັ້ນ ແບບຢູ່ນຳເຮົາ ແບບຢູ່ນຳອ້າຍ ແຕ່ວ່າກໍດີໃຈສຸດແລ້ວ. ເພາະວ່າຖ້າໃຫ້ແບບມີຜູ້ໃຫຍ່ໃຈດີອີກ ແບບຝ ຝາກເງິນມາໃຫ້ພໍໄດ້ຄົບພໍດີ ໂດຍ ຊື້ດິນນີ້ກະດີໃຈແຮງ. ໂດຍ ໂດຍ ເນາະ ມື້ວານນີ້ກະຖືວ່າໄດ້ທັງອາຈານລາວເນາະ. ໂດຍ. ມາມອບໃຫ້ທາງນ້ອງເພິ່ນ ໂດຍ ມື້ວານນີ້ກະເນາະ ຕື່ນມາບ່າວບຸນກະມາແຈ້ງຂ່າວເລື່ອງເງິນສົມທົບເນາະ 10 ລ້ານ ໂດຍ ກັບນ້ອງປັອບທີ່ດິນທີ່ດອນນີ້ແຫຼະພີ່ນ້ອງເອີຍເນາະ. ໂດຍ. ສ່ວນທາງອື່ນບ່າວບຸນຍັງບໍ່ທັນຮູ້ວ່າທາງໃດມີແດ່ເນາະ. ໂດຍ. ຍັງທັນໄດ້ມີຕິ? ຫຶ? ຍັງທັນໄດ້ມີໃຜມາແຈ້ງບໍ່? ຍັງ. ມີແຕ່ບ່າວບຸນບໍ່? ໂດຍ ເພາະວ່າມີແຕ່ຄົນບອກວ່າຊິແບບ ຊິໄດ້ຂ່າວດີເດີ. ຍິ້ມໄວ້ແດ່ ຍິ້ມຫຼາຍໆໂລດມື້ນີ້ນະ. ໂດຍ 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 ເນາະ. ເອົາ ດຽວອັນນັ້ນນີ້ກ່ອນພີ່ນ້ອງເອີຍ. ໂອເຄເນາະ ເອົາ ມີແຕ່ວ່າເງິນນີ້ກະເກັບໄວ້ກ່ອນເນາະ. ໂດຍ. ມີແຕ່ວ່າຖ້າມີມາຕື່ມ ໂດຍ ກະຈັ່ງວ່າກັນພີ່ນ້ອງເອີຍ ໂດຍ ເນາະ. ຕອນນີ້ກະມີຢູ່ 10 ລ້ານແລ້ວ ໂດຍ ເນາະ. ຖືວ່າຄວາມຫວັງລາວ ໂດຍ ມີຂຶ້ນມາແດ່ແລ້ວພີ່ນ້ອງ ໂດຍ ໜ້ອຍໜຶ່ງເນາະ. ໂດຍ. ວ່າເຫັນເງິນຈຳນວນ 10 ລ້ານແລ້ວເນາະ. ໂດຍ. ເພາະວ່າກ່ອນໜ້ານີ້ກະມີແຕ່ຖ່າຍທຳລົງໄປ ກະຍັງທັນໄດ້ມີທາງໃດມາພີ່ນ້ອງເນາະ. ແລ້ວກະ ໂດຍ ຄວາມຫວັງກະຖືວ່າຍັງແບບວ່າດີໃຈ ແບບວ່າຕັ້ງຄວາມຫວັງໄວ້ແດ່ ແຕ່ກະຍັງບໍ່ສົມຫວັງເນາະ. ໂດຍ. ແຕ່ຄັ້ງນີ້ ໃກ້ຊິສົມຫວັງແລ້ວ ໃກ້ຊິ ສົມຫວັງແລ້ວ ໂດຍ ເນາະ. ເຖິງແມ້ວ່າຍັງບໍ່ພຽງພໍ ກະເຮົາກະ ໂດຍ ຊິພະຍາຍາມ ໂດຍ ໃຫ້ມັນໄດ້ພີ່ນ້ອງເນາະ. ໂດຍ. ເນາະ ເອົາຊະເນາະ ມີແຕ່ ໂດຍ ສຳລັບເງິນນີ້ກະເປັນເງິນທາງເອື້ອຍຢູ່ຕ່າງປະເທດພຸ້ນເດີ. ໂດຍ. ເປັນເງິນທາງເອື້ອຍສິງ ເອື້ອຍສິງ ໂດຍ ປະຖຳມະວົງເດີ. ໂດຍ. ມີແຕ່ໃຫ້ຂອບອົກຂອບໃຈທາງເອື້ອຍເພິ່ນນີ້ເດີ. ຂອບຄຸນຂອບໃຈເອື້ອຍຄຳຂວັນ. ໂດຍ. ຂອບຄຸນຂອບໃຈເດີ ຂອບໃຈເດີ. ລາວຊື່ຫຍັງ? ເອື້ອຍສິງເນາະ. ເອື້ອຍສິງ ເອື້ອຍສິງກະ ຂໍໃຫ້ໄປໃສມາໃສກະຂໍໃຫ້ເດີນທາງປອດໄພ ຂໍໃຫ້ສຸຂະພາບແຂງແຮງ ເຮັດຫຍັງຈັບຫຍັງກະຂໍໃຫ້ເປັນເງິນເປັນທອງ ກະຂໍໃຫ້ພະເຈົ້າອວຍພອນເດີ. ໂດຍ ສາທຸເນາະ. ເອົາຊະເນາະ ມີແຕ່ວ່ານັ້ນແຫຼະ ຕິດຕາມເບິ່ງນຳກັນວ່າຊິໄດ້ສົມຫວັງມື້ໃດພີ່ນ້ອງເນາະ ເລື່ອງດິນເລື່ອງດອນເນາະ. ໂດຍ. ຖືວ່າໄດ້ສ່ຳນີ້ກ່ອນມື້ນີ້ເນາະ. ຈັ່ງໃດກໍໄດ້ຕິດຕາມນຳກັນພີ່ນ້ອງເນາະ ວ່າຊິເປັນຈັ່ງໃດເນາະ ມື້ໃດເຮົາຊິໄດ້ຊື້ແທ້ພີ່ນ້ອງເນາະ. ຕອນນີ້ມີເງິນຢູ່ 10 ລ້ານເນາະ. ໂດຍ. ໄປຊະເນາະ ບ່າວບຸນກໍຊິອອກແລ້ວບາດນີ້ເນາະ ຮ້ອນຈ້ຳພີ່ນ້ອງເອີຍ. ໂດຍ. ຈັ່ງໃດກໍໄດ້ເນາະ. ຂອບໃຈອ້າຍນຳເດີ. ຂອບໃຈ. ຂໍໃຫ້ເດີນທາງປອດໄພ ໄປໃສມາໃສກໍຂໍໃຫ້ຄົນຮັກຄົນແພງ ຂໍໃຫ້ລ່ຳໃຫ້ລວຍ ຈັບຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ພະເຈົ້າອວຍພອນ. ໂດຍ ສາທຸເນາະ. ເອົາຊະພີ່ນ້ອງເອີຍ ຮ້ອນແດດຮ້ອນນາຍແລ້ວ ກີ້ນີ້ບັດຝົນຕົກ ໂດຍ ບາດນີ້ບັດແດດເນາະ. ໂດຍ. ເອົາ ຈັ່ງໃດກໍສຳລັບຄລິບນີ້ກໍລ່ຳລາແດ່ເດີເນາະ ພົບເຈີກັນໃໝ່. ໂດຍ. ຈັ່ງໃດກໍຂອບບຸນຂອບຄຸນທາງເອື້ອຍສິງ ປະຖຳມະວົງເນາະ ໂດຍ ທີ່ຝາກເງິນຈຳນວນນີ້ ໂດຍ ມາຮ່ວມສົມທົບທາງຄອບຄົວນ້ອງປັອບ. ໂດຍ. ຈັ່ງໃດກໍຂໍໃຫ້ເອື້ອຍຢູ່ດີມີແຮງ ສຸກກາຍ ໂດຍ ສະບາຍໃຈເດີ. ໂດຍ. ບໍ່ວ່າເຮັດທຸລະກິດການງານໃດກໍຂໍໃຫ້ລາບລື່ນ ຮຸ່ງເຮືອງ ຈະເລີນກ້າວໜ້າໃນໜ້າທີ່ການງານ. ສິ່ງສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ແຂງແຮງ ຢູ່ເຢັນ ໂດຍ ເປັນສຸກ ຄອບຄົວ ໂດຍ ຄອບຄົວເດີເນາະ. ສາທຸເນາະ. ໄປ ສຳລັບມື້ນີ້ໄປແລ້ວພີ່ນ້ອງ ພົບເຈີກັນໃໝ່ເນາະ. ໂດຍ. ສະບາຍດີ. ສະບາຍດີ. ໄປໆເນາະ ໄປແລ້ວບາດນີ້ເນາະຕູ້ເນາະ. ໂດຍ. ໄປໆ ແມ່ ໂດຍ ໂດຍ ໄປ ເນາະ ແລ້ວດຽວຈັ່ງແທກເນາະ ມາແລ້ວເນາະ. ໂດຍ. ໄດ້ ໂອ້ຍ ຍາວກວ້າງພີ່ນ້ອງເນາະ 20 ຄູນ 20 ຍາວສຸດເລີຍເນາະ. ໂດຍ ໂດຍ ໂຫ ຈາກພຸ້ນມາພີ້ ຍາວຢູ່ເດ້ພີ່ນ້ອງ ສຸດເລີຍ. ມັນມາພີ້ ທີ່ວ່າກວ້າງຮອດ 20 ພຸ້ນແຫຼະ ກໍວ່າສຸດເລີຍເນາະ. ຈາກພຸ້ນມາພີ້ ເປັນກົວແລ້ວ. ໄປຊັ້ນເນາະ ອ້າຍອອກກ່ອນເດີ ດຽວພໍ້ກັນໃໝ່ ແລງໆມາໃໝ່. ໂດຍ ໂດຍ ໄປ ໄປ ພີ່ນ້ອງເອີຍ ຍິ້ມບໍ່ຮຸບເລີຍລາວກະລະບາດນີ້ເນາະ ໄດ້ຮັບຂ່າວດີ. ກິນເຂົ້າ ກິນເຂົ້າຕໍ່ໄໝເນາະ? ອີ່ມແລ້ວບໍ່? ໂອ້ ອີ່ມເລີຍບາດນີ້ເນາະ. ໄປ ໄປຊະພີ່ນ້ອງເອີຍເນາະ ຝົນຕົກເຊົາແລ້ວ ຮ້ອນແດດບາດນີ້ພຸ້ນ. ດຽວກໍຕົກອີກເນາະ. ໄປ ຈັ່ງໃດກໍໄປແລ້ວພີ່ນ້ອງ ສະບາຍດີ.